ກາບສະບາຍດີ FC ທຸກຄົນເດີ ມື້ນີ້ນ້ອງໂດລາກັບແມ່ກໍຈະພາ FC ທຸກຄົນມາເລາະທຳມະຊາດຈາກບ້ານ ປະມານແບບບ້ານບຸງເບົາເນາະ ມາເບິ່ງວິຖີຊີວິດຂອງຊາວລາວເນາະ ວ່າເຂົາເຈົ້າເຮັດນາກໍເຮັດແລ້ວລະດອກ ແຕ່ວ່ານ້ອງໂດລາຢາກພາມາເລາະເບິ່ງໄຮ່ນາຂອງເຂົາເຈົ້າເນາະ ວ່າເຂົ້າເປັນໝາກແລ້ວບໍ່. ອັນນີ້ທາງຫຼັງມັນກໍຈະເປັນແບບໄຮ່ນາຂອງເຂົາເຈົ້າແລ້ວ ອັນນີ້ກໍຈະເປັນຄອງນາແຊງຂອງບ້ານບຸງເບົາ. ດຽວຈະໃຫ້ແມ່ຖ່າຍໃຫ້ເບິ່ງເນາະ ຖ່າຍອ້ອມເລີຍ. ຄອງນາແຊງເດີ ບໍ່ແມ່ນນາປີ. ເຂົາເຈົ້າກໍຈະອາບນ້ຳ ອາບນ້ຳກໍຢູ່ນີ້ ຊັກເຄື່ອງກໍຢູ່ນີ້ເນາະ. ເຂົາເຈົ້າຈະພາເດັກນ້ອຍຜູ້ໃຫຍ່ກໍຈະມາອາບນ້ຳຢູ່ນີ້ເປັນປະຈຳ. ເຂົາເຈົ້າຈະເອົາເສື້ອຜ້າມາຊັກຢູ່ນີ້. ບ່ອນນີ້ກໍຈະມີແບບບ່ອນລ້ຽງງົວລ້ຽງຄວາຍຂອງເຂົາເຈົ້ານຳ ຄືແບບປະມານນີ້ແຫຼະນີ້. ອັນນີ້ກໍຈະເປັນບ່ອນເຂົາເຈົ້າລ້ຽງ ແຕ່ວ່າແມ່ເຂົາເຈົ້ານີ້ກໍ ໂອ້ຍ ທຳມະຊາດ ບໍ່ໄດ້ເຂົ້າໄປກິນເຂົ້າເດີມື້ນີ້ເນາະ. ໂອ້ຍ ທຳມະຊາດ ບໍ່ໄດ້ມີແວະເຂົ້າໄປກິນເຂົ້າ ແບບວ່າຮູ້ຄວາມມັ້ງ ຫຼືວ່າຈັ່ງໃດ. ເຂົາບອກຢ່າເຂົ້າແລ້ວແບ້ບໍ່ເຂົ້າເນາະ. ເຮົາກໍຈະເຂົ້າໄປທາງພຸ້ນແລ້ວເນາະ ເຂົ້າໄປຊົມເບິ່ງທຳມະຊາດເລີຍ. ປະ ດຽວຕອນນີ້ກໍເປັນອາກາດແບບສີແລງໆເນາະ ລົມກໍພັດວີໆ ແບບສະບາຍຫັ້ນນະ ບໍ່ຮ້ອນບໍ່ແດດບໍ່ໜາວປານໃດ ແບບພໍຢູ່ຫັ້ນນະ. ດຽວເຮົາກໍຈະພາເຂົ້າໄປຊົມທາງໃນ ເພາະວ່າທາງໃນນັ້ນນ້ອງໂດລາກັບແມ່ກໍເຄີຍມາດຳນາຢູ່ແລ້ວເນາະ ຕັ້ງແຕ່ຍັງນ້ອຍ ກໍເລີຍຢາກມາເບິ່ງວ່າມັນປ່ຽນແປງໄປສ່ຳໃດແລ້ວຫັ້ນນະ ກໍເລີຍຢາກເຂົ້າມາພາ FC ເບິ່ງນຳ ແລ້ວກໍຕົວເອງກໍຢາກຮູ້ຢາກເຫັນນຳແຫຼະ. ໄປ. ຫອມຂະໜາດ ຫອມກິ່ນອາຍຂອງເຂົ້າ ຫອມແທ້ຫອມວ່າ ນີ້ບໍ່ໄດ້ເວົ້າອັນຫຼິ້ນນະ ຫອມແທ້ຫອມອີ່ຫຼີນີ້ແຫຼະ. ອັນນີ້ກໍເປັນ ໜ້າຈະໜອງປູໜອງປາ ນ້ຳສ້ອນເອົາປູປາເນາະ. ໂອ້ ສຸດສາຍຫູສາຍຕາເລີຍ ທົ່ງໄຮ່ທົ່ງນາ ຄັກໆ ນ້ອງໂດລາຢາກມາປຸກເຮືອນຢູ່ນີ້ ຄວາມ ແຕ່ຄວາມເປັນຈິງກໍເຮົາກໍບໍ່ມີດິນຢູ່ນີ້ດອກ ແຕ່ແບບເຄີຍເຮັດນາກໍແບບວ່າ ມີແບບຄົນຮູ້ຈັກເນາະ ເພິ່ນໃຫ້ເຮັດນຳ ກໍເລີຍເຮັດຊື່ໆ. ທີ່ຈິງເຮົາບໍ່ໄດ້ມີໄຮ່ມີນາເນາະ ເຂົາເຈົ້າ ຕອນນັ້ນເຂົາເຈົ້າໃຫ້ເຮັດ ແລ້ວກໍເລີຍມາເຮັດໄດ້ເຂົ້າເທົ່າໃດ 10 ປາຍເປົາ. ອັນທາງນັ້ນກໍກົກໝາກກ້ວຍ ທາງນັ້ນກໍໝາກ ທາງນັ້ນຈະເປັນນ້ຳຍຸ່ມໃດ ນີ້ ກົກຕາ ນ້ຳໄຫຼເດ້ ມີປາບໍ່? ມີເດ້ເນາະ. ບໍ່ມີແຫຼະ. ເອົາ ຂ້ອຍເຫັນເຂົາເຈົ້າເອົາລົງ. ເອີ ຕອນນັ້ນມີປາລົງເຮືອມາໂຕໜຶ່ງຕອນນັ້ນນະ. ແຕ່ວ່າແບບມີກຸ້ງມີຫຍັງອີກຫວາ? ຈັ່ງວ່າ ຄັກແທ້ ແບບບັນຍາກາດໂຄດດີເລີຍ. ອັນນີ້ກໍແບບແດດອອກແບບອ່ອນໆແດ່ຈັກໜ້ອຍໜຶ່ງ. ທາງນັ້ນກໍຈະເປັນແບບ ຫຍັບໄປກໍເປັນໂຮງຮຽນນັ້ນແຫຼະ ຫຍັບໄປໂຮງຮຽນ ຫຍັບເຂົ້າແຄມກ່ອນ ງາມເລີຍ. ມາເລາະກັບແມ່ກໍບໍ່ຄັກປານໃດ ມາເລາະກັບຜູ້ບ່າວ. ບອກ FC ແດ່ ຢ່າໃຫ້ເພິ່ນກົດຂ້າມໂຄສະນາ ເພື່ອເປັນກຳລັງໃຈແດ່ ເບິ່ງກໍໄດ້. ຍອດວິວບໍ່ຂຶ້ນເລີຍ FC ເອີຍ ວອນ ວອນຂໍ FC ຊ່ວຍແດ່. ບໍ່ຮູ້ວອນ. ກາບເລີຍ ກາບຂໍວອນ FC. ຢ່າຂ້າມໂຄສະນານ້ອງໂດລາເດີ ຝາກກົດໄລ ກົດແຊ ກົດຕິດຕາມໃຫ້ນ້ອງໂດລາແດ່ເດີ ພໍຈະມີເງິນແດ່ຈັກເລັກນ້ອຍເນາະ ພາ FC ພໍສ້າງລາຍໄດ້ ພໍສ້າງລາຍໄດ້ ມີນ້ຳມັນລົດພານ້ອງໂດລາໄປ. ແມ່ນ ກໍວ່າ ຖ້າວ່າ ມີງົບເຮົາກໍ ໄປໄກບໍ່ໄດ້ເດ້. ຖ້າວ່າອັນ FC ທ່ານໃດເພິ່ນເບິ່ງກະຊ່ວຍເບິ່ງໂຄສະນາໃຫ້ແດ່ເດີ ຖ້າວ່າຂ້າມໂຄສະນານີ້ກະເຮົາບໍ່ມີລາຍໄດ້ເລີຍເດີ. ກໍຄືແບບຄລິບທີ່ໄປແຈກອັນນ້ອງໆເນາະ ກະເຮົາກໍບໍ່ໄດ້ມີຫຼາຍ ກໍເລີຍກະຄິດເຫັນຕອນຕົວເອງຍັງນ້ອຍຫັ້ນນະ ແບບຕົວເອງກະຢາກໄດ້ຢາກກິນຫັ້ນນະ ກໍເລີຍແບບຊື້ໃຫ້ກິນ. ທີ່ຈິງເຮົາກໍບໍ່ໄດ້ມີຫຍັງຫຼວງຫຼາຍດອກ ມີໜ້ອຍ ແຕ່ວ່າກໍຢາກໃຫ້ໄດ້ກິນຫັ້ນນະ. ຄິດໃສ່ຕົວເອງຕອນຍັງນ້ອຍ ຢາກຂະໜົມກໍບໍ່ໄດ້ກິນຫັ້ນນະ. ລາຍໄດ້ຂອງເຮົາເອງນະ ກໍເປັນອອກມານຳ FC ຖ້າ FC ຢາກໃຫ້ເຮົາມີລາຍໄດ້ ກໍຄືໃຫ້ອັນ FC ຊ່ວຍເບິ່ງໂຄສະນາໃຫ້ແດ່ ເພາະວ່າເດືອນໜຶ່ງກໍບໍ່ເຂົ້າເງິນ 2 ເດືອນຈັ່ງເຂົ້າເທື່ອໜຶ່ງ 2 ເດືອນເຂົ້າເທື່ອໜຶ່ງກໍໄດ້ປະມານບໍ່ຮອດ ປະມານ 2,000 ປາຍເນາະ. ບໍ່ເປັນຫຍັງເນາະ ກໍແລ້ວແຕ່ FC ຫັ້ນແຫຼະ. ນ້ອງໂດລາກໍແບບຢາກໃຫ້ແບບວົນໆໄດ້ແຕ່ສ່ຳນີ້ ຖ້າ FC ແບບຂ້າມກໍບໍ່ເປັນຫຍັງເນາະ ບໍ່ຂ້າມກໍບໍ່ເປັນຫຍັງ ແຕ່ກໍ ຂ້າມກໍເປັນຫັ້ນແຫຼະ ເຮົາບໍ່ໄດ້ມີເງິນໃສ່ນ້ຳມັນລົດມາເລີຍ. ມີ ຂ້າມກໍຖືວ່າບໍ່ໄດ້ເວົ້າວ່າບໍ່ເປັນຫຍັງ ທັງອ້ອນກຳລັງໃຈ ທັງບໍ່ມີເງິນໃສ່ນ້ຳມັນລົດ ພາຕົວເອງໄປ. ເຮັດໄດ້ໃສ່ FC ຂ້າມເລີຍ. ອັນນີ້ 2 ເດືອນພີ່ນ້ອງເອີຍ 2 ເດືອນເຂົ້າເທື່ອໜຶ່ງ ບໍ່ໄດ້ຮອດ 3,000 ບາດ. ເດືອນນີ້ຍັງບໍ່ຮູ້ເນາະ ເດືອນນີ້ເນາະ ເດືອນນີ້. ໂອ້ຍ ພີ່ນ້ອງເອີຍ ໄປ ດຽວເຮົາຈະເລາະໄປຕໍ່. ໄປ ຄັນວ່າ FC ຂ້າມໂຄສະນາເຮົາແຫຼະ ແມ່ໂດລາຊິໄດ້ຫາເອົາລົດຖີບພາໂດລາປັ່ນມາ ປັ່ນໄປ ຊິຈ່ອຍບາດນີ້ລະ. ໄປ ຕອນນີ້ເຮົາກໍໄປຕໍ່. ປ້າ ເຂົາເຈົ້າມາຢູ່ນີ້ແລ້ວເດ້ເນາະ. ເດ້ຄົນນະ ເຂົາເຈົ້າຢູ່ນີ້ເລີຍນີ້. ເຂົ້າໄປນີ້ລະວ່າຫຍັງ? ເຂົາເຈົ້າຢູ່ນີ້ເລີຍໃດ໋ເດ້. ປ້າ ຄັກຂະໜາດເລີຍ. ຫຍ້າຢາກບັງໜ້ອຍໜຶ່ງ. ເຮືອນລະເບີ ຂ້ອຍວ່າ. ນັ້ນພາກັນຍົກເດ້ລູກເອີຍ ພາກັນຍົກໄດ້ລະວ່າໄປບຸນ. ຂ້ອຍເວົ້າພັກ ບໍ່ແມ່ນພານ້ຳຍົມນະ ຂ້ອຍເວົ້າຫຼັງໂຕນີ້. ຈັກເຮົາກາຍແລ້ວບໍ່ ຫຼືວ່າຈັ່ງໃດ? ກາຍແລ້ວ ຫຼືວ່າອັນນີ້ບໍ່? ແມ່ນາ ເຮົາເຄີຍເຫັນ. ແມ່ນບໍ່? ກົກໝາກມ່ວງເຂົາຫັ້ນນະ. ແມ່ນແຫຼະນີ້ເດ້. ແມ່ນ ແມ່ນລະ. ແມ່ນ ແມ່ນ ແມ່ນ. ອຸ້ຍ ຄືບໍ່ຄື. ເອົານີ້ສະຖຽງ ເດ້ສະກົກໝາກມ່ວງ. ແປກໄປເນາະ. ປ່ຽນໄປຫຼາຍ ເຂົາເຈົ້າບໍ່ໄດ້ເຮັດນາໃສ່. ອັນນີ້ແມ່ນນາແຕ່ເຮົາ. ແມ່ນ ນີ້ແຫຼະ ເດ້ຖຽງໂຕບ່ອນເຮົາກິນເຂົ້າຫັ້ນ ໂຕນັ້ນແຫຼະ ຖຽງຫ່າງໆ. ແມ່ນແລ້ວ ແມ່ນແລ້ວ ໂຕນີ້. ກົກໝາກມ່ວງ ກົກໃນຫັ້ນບໍ່ມີແລ້ວເນາະ. ມີແຕ່ກົກດຽວ. ເຂົາເຈົ້າບໍ່ໄດ້ເຮັດນາບໍ່ວະ? ບໍ່ໄດ້ເຮັດເນາະ. ເຈົ້າຈຸນີ້ເຮັດ ເຂົາເຈົ້ານີ້. ນັ່ງເຮັດຫຍັງ? ນັ່ງຄອຍທາງ. ເຫັນບໍ່ຜູ້ບ່າວແນມຢູ່. ອັນນີ້ຊະ ໂອ້